ເນັ້ນຕື່ມ. ອັນທີໜຶ່ງນີ້ ກ່ຽວກັບຍຶດໝັ້ນ ແລະ ເສີມຂະຫຍາຍແບບແຜນນຳພາທີ່ເປັນມູນເຊື້ອດີງາມຂອງພັກຫັ້ນ, ຂ້າພະເຈົ້າເຫັນວ່າພວກເຮົາຕ້ອງຮັບຮູ້ຢ່າງເລິກເຊິ່ງວ່າ ພັກເຮົານີ້ໄດ້ນຳພາປວງຊົນລາວທັງຊາດຕໍ່ສູ້ຢ່າງທໍລະຫົດອົດທົນທີ່ສຸດ ທີ່ເຕັມໄປດ້ວຍການເສຍສະຫຼະ. ເພື່ອຫຍັງ? ເພື່ອຕໍ່ສູ້ຕ້ານກັບການແຊກແຊງຮຸກຮານຂອງຈັກກະພັດລ່າເມືອງຂຶ້ນ ແລະ ເກົ່າ ແລະ ໃໝ່, ແລະ ກໍໂຄ່ນລົ້ມລະບອບສັກດິນາທີ່ລ້າຫຼັງ ແລະ ສະຖາປະນາລະບອບໃໝ່, ລະບອບປະຊາທິປະໄຕປະຊາຊົນຂຶ້ນ ແລະ ກໍນຳພາປົກປັກຮັກສາ ແລະ ສ້າງສາປະເທດຊາດມາຮອດຊຸມື້ນີ້. ການສະຫຼຸບທັງໝົດຫັ້ນກໍແມ່ນ 40 ປີ, ຄຳປາໄສຂອງອະດີດສາຍເລຂາທິການໃຫຍ່ ຈູມມາລີ ໄຊຍະສອນ ແມ່ນຊັດເຈນ. 40 ປີສ້າງຕັ້ງ ສປປລ ກັບການສ້າງຕັ້ງພັກຫັ້ນ. ສະນັ້ນ ເຮົາມາຄົ້ນຄວ້າເບິ່ງໃຫ້ມັນເລິກເນາະ, ຕະຫຼອດໄລຍະ 63 ປີມານີ້ ພັກເຮົາ ບໍ່ວ່າຢູ່ໃນໄລຍະອ່ອນນ້ອຍ ຫຼື ໄລຍະເຂັ້ມແຂງ, ບໍ່ວ່າຢູ່ໄລຍະຫຍຸ້ງຍາກລຳບາກ ຫຼື ສະດວກສະບາຍກໍຕາມ, ຂ້າພະເຈົ້າຢືນຢັນວ່າ ພັກເຮົາບໍ່ເຄີຍປ່ຽນແປງອຸດົມການຂອງຕົນຈັກເທື່ອ. ບໍ່ປ່ຽນ. ໄປອ່ານເບິ່ງຄືນໂລດ. ແມ່ນຫຍັງ? ແມ່ນຕໍ່ສູ້ປົດປ່ອຍຊາດ, ສ້າງລະບອບໃໝ່ ສູ່ຈຸດໝາຍສັງຄົມນິຍົມ. ກົດລະບຽບຂອງພັກແຕ່ລະສະໄໝ, ກໍຈົນວ່າເວລາເຮົາຊິເຂົ້າພັກ ກໍໄດ້ປະຕິຍານກັນໝົດທຸກຄົນ, ກໍວ່າຈະເຮັດທຸກສິ່ງທຸກຢ່າງຕາມການມອບໝາຍຂອງພັກ, ຍອມເສຍສະຫຼະທຸກສິ່ງທຸກຢ່າງ, ແມ່ນເຮົາປະຕິຍານຕາມອຸດົມການຂອງພັກ. ພັກເຮົາສາມັກຄີ ກໍນຳພາປະຊາຊົນຜ່ານຜ່າທຸກຄວາມຫຍຸ້ງຍາກລຳບາກນານາປະການ, ເສຍສະຫຼະຢ່າງຫຼວງຫຼາຍ, ກ້າປະເຊີນກັບຄວາມຫຍຸ້ງຍາກ ແລະ ແກ້ໄຂຄວາມຂາດຕົກບົກຜ່ອງຂອງຕົນຢ່າງກ້າຫານຕະຫຼອດມາ, ສຳເລັດໜ້າທີ່ຫຼາຍຢ່າງທີ່ເໜືອຄວາມຄາດຄິດ ແລະ ກໍໄດ້ສ້າງສິ່ງມະຫັດສະຈັນໄດ້ຢ່າງສະຫງ່າລາສີ. ອັນນີ້ແມ່ນມູນເຊື້ອພັກເຮົາ. ຢາກໃຫ້ສະຫຼຸບໃຫ້ເຫັນວ່າບັນຫາສຳຄັນແມ່ນ ຖ້າບໍ່ມີພັກນຳພາ ແມ່ນບໍ່ມີການຕໍ່ສູ້ຊະນະມີໄຊ. ມັນຢູ່ຈຸດນີ້ແຫຼະ ຈຸດສຳຄັນ. ອັນຜ່ານມາແມ່ນແນວນັ້ນແຫຼະ, ແຕ່ຕໍ່ໄປກໍຄືກັນ, ຄັນພັກເຮົາບໍ່ນຳພາ, ພັກເຮົາບໍ່ປັບປຸງຕົວເອງ, ກໍຢ່າສູ່ຄິດວ່າຈະມີໄຊຊະນະ. ບາດນີ້ເຮົາມາເບິ່ງເລິກເຂົ້າເນາະ, ເບິ່ງເລິກເຂົ້າ, ເບິ່ງການນຳພາຂອງພັກເຮົາໃນໄລຍະຍັງອ່ອນນ້ອຍ, ໄລຍະມີການຫຍຸ້ງຍາກ, ການວາງແນວທາງຂອງເພິ່ນຫັ້ນບໍ່ຜິດ, ຖືກຕ້ອງສອດຄ່ອງກັບສະພາບການຕົວຈິງໝົດແຕ່ລະໄລຍະ, ມີໄຫວພິບອີ່ຫຼີ. ກໍຍ້ອນແນວນັ້ນ ເຮົາຈັ່ງສັນລະເສີນວ່າ ການນຳພາຂອງພັກແມ່ນສະຫຼາດສ່ອງໃສແທ້, ແມ່ນສະຫຼາດສ່ອງໃສອີ່ຫຼີນີ້. ຫຼືວ່າເຮົາໃຫ້ນາມມະຍົດ ກໍວ່າພັກປະຊາຊົນປະຕິວັດລາວ ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດ, ຫຼືວ່າພັກປະຊາຊົນລາວທີ່ມີກຽດສະຫງ່າອື່ນໆ, ອັນນີ້ແມ່ນສົມຄວາມຈິງ, ອັນນີ້ແມ່ນມູນເຊື້ອແບບແຜນນຳພາທີ່ດີທີ່ສຸດຂອງພັກເຮົາ. ມາຮອດປັດຈຸບັນນີ້ ຖ້າພວກເຮົາຫຼົງລືມແມ່ນບໍ່ໄດ້. ຖ້າເຮົາເບິ່ງຢ່າງພາວະວິໄສ ການນຳພາຂອງພັກເວົ້າລວມ ແລະ ເຈາະຈົງແມ່ນບັນດາສະຫາຍການນຳພາລຸ້ນທຳອິດໃນເວລານັ້ນ ແມ່ນດີແທ້ໆ ພວກສະຫາຍ, ດີແທ້ໆ. ດີແນວໃດ? ພວກສະຫາຍກໍໄຈ້ແຍກນຳກັນ, ມີຄວາມເປັນເອກະພາບກັນແທ້ໆ, ຊື່ສັດບໍລິສຸດປອດໃສຂາວສະອາດແທ້ໆ ແລະ ກໍເຂັ້ມແຂງໜັກແໜ້ນອີ່ຫຼີ. ຖ້າເບິ່ງລວມໝົດແລ້ວ ເຫັນວ່າດ້ານແນວທາງແມ່ນຖືກຕ້ອງ, ບໍ່ຜິດພາດ. ນອກຈາກມີແນວທາງຖືກຕ້ອງແລ້ວ, ການຈັດຕັ້ງປະຕິບັດກໍເຮັດໄດ້ດີອີກດ້ວຍ. ເຮັດໄດ້ດີ ເພາະວ່າບັນດາສະຫາຍທີ່ຖືກມອບໝາຍແມ່ນຮັບຜິດຊອບແທ້ໆ. ໃຜເຮັດຫຍັງກໍເຮັດແທ້ເຮັດວ່າ. ອັນທີ່ເວົ້າໄປກໍວ່າບໍ່ເລືອກວຽກ, ບໍ່ເລືອກງານ, ບໍ່ຢ້ານຕາຍ, ບໍ່ຢ້ານຫຍັງໝົດ. ມີແຕ່ມອບຫຍັງເຮັດ, ຕ້ອງເຮັດສຳເລັດ. ແລະ ເປັນຫຍັງຈັ່ງເປັນແນວນັ້ນ? ບັນດາອະດີດການນຳລຸ້ນທຳອິດ ຜູ້ອາວຸໂສ ເພິ່ນກໍໃຫ້ຢືນຢັນວ່າ ບັນຫາສຳຄັນກວ່າໝູ່ ແມ່ນການປະຕິບັດຫຼັກການລວມສູນປະຊາທິປະໄຕ ແມ່ນເຮັດໄດ້ດີເວລານັ້ນ. ຍ້ອນແນວນັ້ນຈຶ່ງບໍ່ຜິດພາດ ແລະ ມີຄວາມສາມັກຄີກັນດີ, ມີຫົວຄິດປະດິດສ້າງ, ກ້າຫານຕຳໜິຕິຊົມກັນແທ້. ນີ້ ສູນກາງພັກ, ຄະນະກົມການເມືອງ ກ້າເວົ້າກັນແທ້. ແລ້ວ ແລະ ເວລານັ້ນບໍ່ມີການສໍ້ລາດບັງຫຼວງກຸ່ມຜົນປະໂຫຍດ, ຊິແມ່ນການແຕ່ງຕັ້ງມອບໝາຍໜ້າທີ່ບໍ, ແມ່ນລ້ວນແລ້ວແຕ່ອີງໃສ່ຄວາມຮຽກຮ້ອງຕ້ອງການຂອງວຽກງານ ແລະ ທຸກຄົນແມ່ນເຮັດດີແທ້ໆ ຄືໄດ້ເວົ້າເມື່ອກີ້ນີ້. ອັນນັ້ນເປັນອັນທີໜຶ່ງ ຂ້າພະເຈົ້າຢາກຢືນຢັນຄືນ. ຖ້າພວກເຮົາລືມອັນນີ້ ແມ່ນພວກເຮົາຫຼົງຕົວເອງ. ແນວນັ້ນໃດ໋. ຖ້າເຮົາສຳນຶກຄືນອັນນີ້ ຢ່າງໜ້ອຍກໍເປັນເຕືອນສະຕິເຮົາເອງ ວ່າເຮົາໃນຖານະທີ່ເປັນພະນັກງານການນຳຂັ້ນຕ່າງໆນີ້ ຕ້ອງຮັບຜິດຊອບ ຕໍ່ມູນເຊື້ອອັນດີງາມຂອງພັກ. ເຮົາບໍ່ເຮັດ ໃຜຊິເຮັດ? ເຮົາຕ້ອງໄດ້ສືບຕໍ່. ອັນນັ້ນອັນທີໜຶ່ງ ຂ້າພະເຈົ້າຢາກເນັ້ນຕື່ມໃນກອງປະຊຸມມື້ນີ້ໄດ໋. ອັນທີສອງ ແມ່ນພາລະກຳຂອງພວກເຮົາແມ່ນຫຍັງ? ຫຼືວ່າໜ້າທີ່ພາລະກິດຂອງພວກເຮົາແມ່ນຫຍັງ? ພວກເຮົາໃນຂະນະນີ້ເນາະ ແລະກໍພວກເຮົາທີ່ນັ່ງນຳກັນຢູ່ໃນຫ້ອງປະຊຸມນີ້ ຄືຂ້າພະເຈົ້າເວົ້າເມື່ອກີ້ນີ້ເດ້ ນີ້ ຖືວ່າແມ່ນການນຳສູງສຸດ ຊິວ່າຕັບບີບໍ ຊິວ່າຍອດແຍ່ບໍ ເວົ້າຫຍັງຊະ ຂອງພັກເຮົາ ແລະ ລັດເຮົາ ມັນຢູ່ນີ້ໝົດໄດ໋ ມື້ນີ້ເດ້. ພວກເຮົານີ້ແຫຼະຈະເປັນຜູ້ສືບທອດເນາະ ສືບທອດພາລະກິດທີ່ມີກຽດສະຫງ່າຂອງພັກເຮົາ ຫຼືວ່າມູນເຊື້ອອັນດີງາມຂອງເຮົາທີ່ໄດ້ເວົ້າມາເມື່ອກີ້ນີ້ຂອງພັກເຮົາ. ຄັນພວກເຮົາບໍ່ເຮັດ ບໍ່ມີໃຜເຮັດ. ເອົາແມ ໃຜຊິເຮັດ? ພາລະກິດໃນຕໍ່ໜ້ານີ້ກໍແມ່ນພາລະກິດແຫ່ງການປົກປັກຮັກສາໝາກຜົນຂອງການປະຕິວັດ. ນັ້ນກໍຄືການປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ໄປຕາມວັດຖຸປະສົງຂອງພັກ ແລະ ຂອງການປະຕິວັດປະເທດເຮົາ ແຕ່ລະໄລຍະ. ແຕ່ລະໄລຍະມັນກໍມີມະຕິຂອງພັກອອກມາ ຂອງແຕ່ລະກອງປະຊຸມໃຫຍ່. ຕ້ອງສູ້ຊົນເຮັດໃຫ້ມັນໄດ້, ຕ້ອງສູ້ຊົນເຮັດໃຫ້ມັນລອດ. ກໍໝາຍຄວາມວ່າພາລະກິດເຮົາແມ່ນພວກເຮົານີ້ແຫຼະ ຈະເປັນຜູ້ນຳພາປວງຊົນລາວທັງຊາດ ສືບຕໍ່ດຳເນີນການປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ. ປ່ຽນແປງໃໝ່ບໍ່ແມ່ນປ່ຽນແປງລະບອບເດ້ພວກສະຫາຍ. ອັນນີ້ແມ່ນແປດຫຼັກການເດ້, ຫຼັກການປ່ຽນແປງໃໝ່ ໄປອ່ານເບິ່ງແມ. ຊັດເຈນທີ່ສຸດ. ອັນນັ້ນສະແດງວ່າພັກເຮົາບໍ່ເຄີຍຫຼົງລືມອຸດົມການຂອງຕົວເອງໄດ໋. ຈົນກະທັ່ງວ່າສະຫະພາບໂຊວຽດພັງທະລາຍ, ສັງຄົມນິຍົມຕາເວັນອອກພັງທະລາຍ, ແຕ່ເຮົາບໍ່ປະອຸດົມການ, ຈັ່ງມີການປ່ຽນແປງໃໝ່. ແຕ່ວ່າປ່ຽນແປງໃໝ່ເພື່ອຮັບປະກັນອຸດົມການ ຈັ່ງວາງແປດຫຼັກການອອກມາ. ນີ້ ເພື່ອຫຍັງ? ກໍເພື່ອປົກປັກຮັກສາປະເທດເຮົາໄວ້ໃຫ້ໝັ້ນຄົງ ແລະ ສ້າງລະບອບປະຊາທິປະໄຕປະຊາຊົນຕາມຈຸດໝາຍສັງຄົມນິຍົມ. ອັນນີ້ຢູ່ໃນກົດລະບຽບຂອງພັກ ກໍຂຽນຢູ່ໃນມະຕິຂອງປະຊຸມໃຫຍ່ຂອງພັກແຕ່ລະສະ ຂຽນໝົດ ບໍ່ໄດ້ປະຈັກເທື່ອ. ອັນນີ້ຂໍຢືນຢັນຕື່ມໃນນັ້ນ ແລະ ພວກເຮົາຕ້ອງເຮັດໃຫ້ມັນໄດ້. ສະນັ້ນ ມາຮອດຈຸດນີ້ ເວລານີ້ ມັນຈຶ່ງເລັ່ງທວງໃຫ້ພວກເຮົາຕ້ອງມີການປັບປຸງປົວແປງພັກໃຫ້ປອດໃສເຂັ້ມແຂງໜັກແໜ້ນ ຄືໄດ້ເວົ້າມາ. ບໍ່ເຮັດບໍ່ໄດ້ພວກສະຫາຍ. ສະນັ້ນ ພວກເຮົາເປັນການນຳແຕ່ລະຂັ້ນຕ້ອງໄດ້ຕັ້ງໜ້າປັບປຸງປ່ຽນແປງຕົວເອງແທ້, ແກ້ໄຂບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນພັກ. ຜູ້ໃດສະຫາຍໃດກະທຳຜິດ ກໍຕ້ອງຍອມຮັບ ແລະ ຮັບຜິດຊອບຕໍ່ການກະທຳຂອງຕົວເອງ. ຕຳໜິຕິຊົມກັນອີ່ຫຼີອໍຫຼໍ. ໝາຍຄວາມວ່າຜູ້ທີ່ເຮັດຜິດຫັ້ນນະ ກໍຕ້ອງຮັບຜິດຊອບຕໍ່ການກະທຳຜິດຂອງຕົວເອງ ແລະ ກໍຕ້ອງໄດ້ຮັບການແກ້ໄຂຕາມກົດລະບຽບຂອງພັກ. ເພື່ອຫຍັງ? ເພື່ອສ້າງເງື່ອນໄຂຊຸກຍູ້ສົ່ງເສີມໃຫ້ຜູ້ດີ, ສະມາຊິກພັກ, ພະນັກງານທີ່ດີ ໄດ້ມີໂອກາດເຂົ້າມາປະກອບສ່ວນໃນການນຳພາຂອງພັກເຮົາ ແລະ ລັດເຮົາ ເພື່ອສືບຕໍ່ນຳພາປະເທດຊາດເຮົາໄປຕາມຈຸດໝາຍທີ່ໄດ້ກຳນົດໄວ້ນັ້ນແທ້. ອັນນີ້ແມ່ນໜ້າທີ່ຂອງພວກເຮົາ, ບໍ່ແມ່ນຂອງຜູ້ອື່ນ. ບໍ່ຖ້າໃຫ້ໃຜເວົ້າ, ບໍ່ຖ້າໃຫ້ໃຜບອກ, ເຮົາຕ້ອງເຮັດ. ດ້ວຍເຫດນີ້, ການເຊື່ອມຊຶມເອກະສານສີ່ສະບັບນີ້ ເປັນການຈັດຕັ້ງປະຕິບັດຫຼັກການລວມສູນປະຊາທິປະໄຕຂອງພັກ, ຊຶ່ງປະກອບດ້ວຍນິຕິກຳທີ່ສຳຄັນຂອງພັກ, ຊຶ່ງຜັນຂະຫຍາຍຈາກແນວທາງການຈັດຕັ້ງຂອງພັກເປັນອັນລະອຽດຕື່ມໃນແງ່ຈັດຕັ້ງປະຕິບັດ ຄືຂ້າພະເຈົ້າໄດ້ເວົ້າມາ. ສະນັ້ນ, ເລີ່ມແຕ່ນີ້ຕໍ່ໄປ ແມ່ນໃຫ້ອີງໃສ່ນິຕິກຳດັ່ງກ່າວນີ້ເປັນບ່ອນອີງໃນການຈັດຕັ້ງປະຕິບັດທົ່ວພັກເລີຍ. ແນ່ນອນ, ພວກສະຫາຍກໍຊິເປັນຫ່ວງວ່າ ເອົ້າ, ຄັນຈັ່ງຊີ້ແລ້ວ ຜູ້ອາວຸໂສອອກໝົດ, ຍັງແຕ່ຜູ້ໜຸ່ມ, ມັນຊິບໍ່ເພບໍ? ກໍຖືກຄວາມເປັນຫ່ວງຈັ່ງຊັ້ນ. ແຕ່ວ່າຄັນທຸກຄົນຕັ້ງຕໍ່ບໍລິສຸດຕໍ່ການປະຕິບັດ ບໍ່ເພດອກ. ພວກສະຫາຍໄລ່ເບິ່ງແມ ຊຸມປີທີ 57 58 59 60 ນີ້ ສາຍເລຂາທິການໃຫຍ່ອະດີດລຸງຄຳໄຕບໍ ຫຼືຜູ້ນີ້ ກໍຍັງໜຸ່ມໃດ໋. ໄລ່ເບິ່ງແມ ອາຍຸເພິ່ນຍາມນັ້ນນະ ລຸງໄກສອນຍັງໜຸ່ມໃດ໋. ແຕ່ເປັນຫຍັງເພິ່ນເຮັດໄດ້ ເຮັດສຳເລັດ? ນີ້ ມັນຂຶ້ນກັບອຸດົມການ, ຂຶ້ນກັບຄວາມຕັດສິນໃຈເສຍສະຫຼະ ເພື່ອຊາດ ເພື່ອປະຊາຊົນ ກໍເຮັດໄດ້. ສະນັ້ນ, ໂດຍສະເພາະຕໍ່ໜ້ານີ້ ແມ່ນການກຽມດຳເນີນກອງປະຊຸມໃຫຍ່ຂັ້ນຕ່າງໆ, ເມື່ອກີ້ສາຍຈັນສີກໍໄດ້ເວົ້າມາ, ຕ້ອງຍຶດໝັ້ນຕາມອັນນີ້ພວກສະຫາຍ. ຄັນພວກເຮົາບໍ່ຍຶດໝັ້ນອັນນີ້, ພວກເຮົາບໍ່ມີໂອກາດຊິແກ້ໄຂບັນຫາຂອງເຮົາຈັກເທື່ອ. ຄັນອັນນັ້ນກໍຍັງຢ້ານ, ອັນນີ້ກໍຍັງຢ້ານ. ໂອ້ຍ, ຄັນເຮົາອອກແລ້ວ ແລ້ວແລ້ວ, ເພໝົດແລ້ວແຂວງເຮົານີ້ນະ. ມັນບໍ່ເພດອກ, ຄັນຍຶດໝັ້ນຕາມຫຼັກການຂອງພັກ. ຈະເຮັດແນວໃດຊັ້ນນະ? ສາຍນີ້ໝົດ, ກໍຍັງສາຍອື່ນສືບທອດ, ກໍຄືສະໄໝຕໍ່ສູ້ກູ້ຊາດຫັ້ນເດ້. ສະນັ້ນ, ນັບແຕ່ນີ້ຕໍ່ໄປລະແມ່ນຜູ້ໜຸ່ມ ເນາະ ຜູ້ໜຸ່ມແໜ້ນ ຕ້ອງໄດ້ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄວາມຮູ້ຄວາມສາມາດ ມີຄຸນທາດການເມືອງ ເພື່ອສືບຕໍ່ພາລະກິດຂອງພັກ ຂອງການປະຕິວັດທີ່ຈະມອບໃຫ້ແທ້ໆ. ຜູ້ໜຸ່ມມັນກໍຕ້ອງໄດ້ຮັບຕໍ່ ຈະເຮັດແນວໃດ? ຜູ້ອາຍຸສູງກໍອອກໄປ ມັນກໍທຳມະດາ. ຊັ້ນຜູ້ໜຸ່ມຄັນບໍ່ກຽມຈິດກຽມໃຈອັນນີ້ຫັ້ນນະ ໃຜຊິເຮັດຊັ້ນນະ? ແຕ່ວ່າຫຼີກເວັ້ນອັນໜຶ່ງ ອັນຜູ້ໜຸ່ມມີທ່າອ່ຽງບໍ່ດີອັນໜຶ່ງແນວນີ້ເນາະ. ລະວັງເດີ ໃນເມື່ອຖືກແຜນກຳນົດວ່າ ເອົ້າ ເປົ້າໝາຍຊິປ່ຽນແທນເລຂາພັກແຂວງ ເລຂາພັກກະຊວງ ແມ່ນສາຍນີ້ແຫຼະ ແລ້ວກໍບອກ ແລ້ວມັນຫາວິທີໂຄ່ນລົ້ມຫົວໜ້າອອກ ແລ້ວເພື່ອຕົວເອງຈະໄດ້ຂຶ້ນໄວ ອັນນັ້ນກໍຊົ່ວ ພວກສະຫາຍ. ຂໍໂທດ ຂ້າພະເຈົ້າເວົ້າໝົດນະ. ມັກມີໃດ໋ ພະນັກງານໜຸ່ມເນາະ ບາງເທື່ອໃຫ້ເປັນກຳມະການສຳຮອງສູນກາງພັກ ຫຼືບາງເທື່ອເປົ້າໝາຍສະຫາຍເດີ ຊິສືບຕໍ່ເລີຍ ໂອ້ ຂຶ້ນມືຂຶ້ນເຈຍວ່າກູນີ້ເກັ່ງ. ອັນນັ້ນຜິດພາດໜັກ. ຕ້ອງຕັ້ງໜ້າຝຶກຝົນຫຼໍ່ຫຼອມຮ່ຳຮຽນ ໂດຍສະເພາະແມ່ນນຳຜູ້ອາວຸໂສ. ຜູ້ອາວຸໂສອັນດີກໍມີ ອັນອ່ອນກໍມີ ແຕ່ເຮົາກໍຮຽນເອົາອັນດີຂອງເພິ່ນຫັ້ນ ຮຽນເອົານ້ຳໃຈເສຍສະຫຼະຂອງເພິ່ນຫັ້ນ ເພື່ອຕົວເອງຈະກາຍເປັນຜູ້ນຳຕໍ່. ຂໍນຳແທ້ໆ ຕິດຕາມເບິ່ງ. ຄັນພະນັກງານໜຸ່ມຜູ້ໃດລະປອງແຕ່ໂຄ່ນລົ້ມຫົວໜ້າ ຢ່າເອົາເປັນຫົວໜ້າ. ຂ້າພະເຈົ້າວ່າບໍ່ດີ ຜູ້ນີ້ນະ. ປອງແຕ່ເຄຍຜູ້ນັ້ນເຄຍຜູ້ນີ້ ເຈົ້າກໍເຮັດວຽກງຸບໆຕິ ໃຫ້ເຮັດຫຍັງກໍເຮັດຕິ. ຕໍ່ໄປນີ້ຊິໄດ້ເວົ້າຈັ່ງຊີ້ໃດ໋ ບັນດາສະຫາຍເປັນຮອງລັດຖະມົນຕີໜຸ່ມໆນີ້ ບາງເທື່ອຊິເອົາລົງທ້ອງຖິ່ນໃດ໋ ລົງທ້ອງຖິ່ນເພື່ອໄປຝຶກຝົນຫຼໍ່ຫຼອມຢູ່ທ້ອງຖິ່ນພຸ້ນ. ບໍ່ໝາຍວ່າລົງທ້ອງຖິ່ນ ກູນີ້ແຫຼະຊິໄປເປັນເລຂາພັກແຂວງ ຢ່າສູ່ຟ້າວຄຶດອັນນັ້ນນະ. ໃຫ້ເປັນຮອງກໍຕັ້ງໃຈເຮັດຮອງໃຫ້ມັນດີ ເປັນຮອງເລຂາບໍ ຫຼືວ່າເປັນຮອງເຈົ້າແຂວງ ກໍເຮັດວຽກອັນນັ້ນໃຫ້ມັນດີ ເພື່ອຝຶກຝົນຫຼໍ່ຫຼອມໃຫ້ມັນໄດ້. ບັດກັບຄືນມາກະຊວງ ກໍຈັ່ງສາມາດນຳພາກະຊວງໄດ້ດີ. ຢາກເຮັດແນວນັ້ນ. ຫຼືວ່າຄັນກໍລະນີວ່າ ສົມຢູ່ ສືບຕໍ່ຢູ່ແຂວງ ກໍໃຫ້ຢູ່ແຂວງກໍບໍ່ເປັນຫຍັງ. ໄປບ່ອນໃດກໍແມ່ນຂອງພັກຂອງລັດເຮົາໝົດ. ຜູ້ໜຸ່ມຂໍໃຫ້ຕັ້ງສະຕິແນວນັ້ນ. ອັນນີ້ຂໍຕຳໜິ ແລ້ວກໍຂໍສະເໜີພ້ອມ. ຕຳໜິກັບຂໍ້ສະເໜີໄປນຳກັນ. ເອົ້າ ບັນດາສະຫາຍທີ່ຍັງໜຸ່ມ ທີ່ຈະຖືກບັນຈຸເຂົ້າໃນແຜນກຳນົດເປັນພະນັກງານສືບທອດ ອັນໃດກໍແລ້ວແຕ່. ອັນນີ້ແມ່ນທັດສະນະຂອງພັກ ຂອງກົມການເມືອງ. ຂໍມອບໃຫ້ພວກສະຫາຍຄຶດແນວນັ້ນ. ເອົາ ຜິດຖືກກໍໄປວິໄຈເບິ່ງ. ແຕ່ຂ້າພະເຈົ້າວ່າ ຄັນມີແນວຄິດໂລໆເລໆນີ້ ແມ່ນບໍ່ແມ່ນພະນັກງານທີ່ດີ. ຕ້ອງຮ່ຳຮຽນ, ບໍ່ມີໃຜດີໝົດ, ບໍ່ມີໃຜເກັ່ງໝົດດອກ ພວກສະຫາຍເອີຍ. ມັນເປັນຈັ່ງຊັ້ນນະ. ສະນັ້ນຜູ້ໜຸ່ມ ຂ້າພະເຈົ້າຢາກເວົ້າຄືນເນັ້ນແທ້ໆອັນນີ້. ແລ້ວຂໍໃຫ້ຜູ້ອາວຸໂສຕິດຕາມເບິ່ງ ອັນຜູ້ໜຸ່ມ ຄັນໃຜຍັງມີທັດສະນະວ່າຢາກຂຶ້ນໄວໂພດ ຢາກໂຄ່ນລົ້ມຫົວໜ້າ ຢ່າສູ່ເອົາມັນ. ບໍ່ດີ. ເປັນຜູ້ນຳສູງສຸດເທົ່າໃດ ແຮ່ງມັນຕາຍເທົ່ານັ້ນ. ບໍ່ດີ. ບໍ່ເອົາ. ອັນນັ້ນແມ່ນສຳລັບພະນັກງານໜຸ່ມ. ບໍ່ໃຫ້ຂັດຂ້ອງ, ໄປບ່ອນໃດກໍຕ້ອງໄປຕິ. ຄັນຂັດຂ້ອງແລ້ວກໍຕ້ອງເບິ່ງກັນເທົ່ານັ້ນແຫຼະ. ອັນນີ້ແມ່ນຮ່ຳຮຽນນຳມູນເຊື້ອຂອງພັກເຮົາ. ອັນທີສອງ ບັນດາສະຫາຍທີ່ອາວຸໂສ ຂໍຢ່າສວຍໂອກາດວ່າ ໂອ້ ເຮົານີ້ຊິໄດ້ອອກບຳນານແລ້ວ ຈັ່ງຊັ້ນຈັ່ງຊີ້ ເລີຍແມ່ນເຊັນຕວດ ເຊັນຕວດ ເຊັນຕວດ ລຸຍ ຂໍນົບຂໍໄຫວ້ ຢ່າສູ່ເຮັດເນາະ. ຂໍໃຫ້ເຊີດຊູມູນເຊື້ອອັນດີງາມ, ຂໍໃຫ້ເປັນແບບຢ່າງໃຫ້ຜູ້ໜຸ່ມ, ສ້າງຜູ້ໜຸ່ມຕາມຈັນຍາບັນທີ່ຊື່ສັດບໍລິສຸດ ເປັນພະນັກງານຂອງພັກ, ສ້າງໃຫ້ເຂົາມາສືບທອດຕຳແໜ່ງງານຂອງເຮົາທີ່ຢູ່, ສ້າງໃຫ້ເຂົາມາສືບທອດທີ່ເຮົາໄດ້ເຮັດຜ່ານມາໃຫ້ມັນເປັນຜູ້ດີ. ຄັນສະຫາຍເປັນຜູ້ອາວຸໂສ ບໍ່ສ້າງຜູ້ໜຸ່ມ ຊິສ້າງໃຜຊັ້ນນະ? ຕ້ອງໄດ້ສ້າງໃດ໋. ຄັນສະຫາຍສ້າງບໍ່ໄດ້ ກໍມີໂທດຄືກັນ. ກໍຍ້ອນແນວນັ້ນແຫຼະ ມາດຕະຖານກຳນົດອອກແນວນັ້ນ, ພວກເຮົາຕ້ອງພ້ອມກັນປັບປຸງ, ພວກເຮົາຕ້ອງພ້ອມກັນປ່ຽນແປງ. ເຮັດໄດ້ນະພວກສະຫາຍ, ຢ່າສູ່ວ່າເຮັດບໍ່ໄດ້ຫັ້ນນະ. ເຂົາເອີ້ນວ່າ ຄັນແມ່ນຕົກເຂົ້າລັດທິບົດຮຽນນິຍົມນີ້ແມ່ນວ່າ ໂອ້ຍ ບໍ່ໄດ້ດອກ ຜູ້ນີ້ຜູ້ໜຸ່ມມັນບໍ່ຮູ້ອີ່ຫຍັງ ແໜ ເຫັນບໍ່? ບັດນີ້ໂຕເອງເຮັດຫຍັງສຳເລັດ ມາບັງຄັບໃຫ້ແຕ່ໝູ່ເຮັດອັນນັ້ນ ອັນນີ້ແມ່ນພະນັກງານອາວຸໂສ ກໍບໍ່ດີປານໃດ. ຕ້ອງສ້າງເຂົາໄປຕາມຫຼັກການຂອງພັກ, ຕ້ອງເປີດໂອກາດໃຫ້ຜູ້ໜຸ່ມໄດ້ຮຽນຮູ້ ໄດ້ພັດທະນາຕົນເອງ ຢູ່ໃນໜ້າທີ່ວຽກງານຕົວຈິງ ເພື່ອຊິຮັບພາລະ ເວລາເຮົາອອກແລ້ວ ເຂົາສາມາດສືບຕໍ່ເຮັດໄດ້ດີ ເຮັດສຳເລັດ. ອັນນັ້ນມັນຈັ່ງແມ່ນພະນັກງານສະມາຊິກພັກທີ່ດີ, ອັນນັ້ນຈັ່ງແມ່ນເຮົາເຮັດພາລະກິດຂອງພັກລອດໜ້າທີ່. ສະນັ້ນຢາກສະເໜີອັນນີ້ແຫຼະ ດ້ວຍຄວາມຈິງໃຈເນາະ. ນິຕິກຳເຮົາເວົ້າກັນໝົດແລ້ວ, ແຕ່ຢາກເວົ້າເລື່ອງການປະຕິບັດຕົວຈິງ ມັນຕ້ອງແມ່ນແນວນີ້. ເປັນຫຍັງຂ້າພະເຈົ້າເນັ້ນອັນນີ້ ເນັ້ນໄປເນັ້ນມາ? ເພາະວ່າໄລຍະຫຼັງນີ້ ກອງປະຊຸມໃຫຍ່ຄັ້ງທີ 10 ຫຼືກ່ອນນີ້ ຊິແມ່ນເປີດກອງປະຊຸມຢູ່ຂັ້ນກະຊວງກໍດີ ຢູ່ຂັ້ນແຂວງກໍມີ ມັກມີການໂຄສະນາປັ່ນປ່ວນ ໃສ່ຮ້າຍປ້າຍສີຜູ້ນັ້ນ ໃສ່ຮ້າຍປ້າຍສີຜູ້ນີ້ ເອົາຢູ່ພໍສ່ຳນັ້ນ. ກໍສະແດງວ່າພະນັກງານສະມາຊິກພັກຢູ່ທີ່ນັ້ນບໍ່ດີນີ້. ບາງເທື່ອຢາກຂຶ້ນຕຳແໜ່ງໂພດ, ບາງເທື່ອຢ້ານໝູ່ມາເປັນໂພດນີ້, ມັນກໍຢູ່ພໍສ່ຳນັ້ນ. ຂ້າພະເຈົ້າຢາກເນັ້ນຕື່ມນັ້ນແຫຼະ ອັນນີ້ເນາະ. ບັດນີ້ອັນທີສອງນີ້ແມ່ນວ່າ ມັນບໍ່ມີເວລາຜ່ານມາ, ສະນັ້ນໂອກາດນີ້ຂ້າພະເຈົ້າຢາກແນະນຳຕື່ມເລື່ອງການສືບຕໍ່ຜັນຂະຫຍາຍຜົນສຳເລັດຂອງບັ້ນດຳເນີນຊີວິດການເມືອງທີ່ຜ່ານມານີ້ໜ້ອຍໜຶ່ງ ແລະ ບັ້ນດຳເນີນຊີວິດການເມືອງ ປັບປຸງປົວແປງພັກ ພວກເຮົາກໍໄດ້ເຮັດດີແລ້ວ ແລະ ກໍໄດ້ສະຫຼຸບຕີລາຄາຫຍັງໆໆໝົດແລ້ວ. ກໍຖືວ່າພວກເຮົາກໍໄດ້ຕັ້ງໜ້າຕັ້ງຕາເຮັດແທ້. ເຮົາກໍເຫັນອັນດີອັນອ່ອນ ຂໍ້ຄົງຄ້າງ ທິດທາງການແກ້ໄຂຕໍ່ໄປ. ແຕ່ວ່າເພື່ອສືບຕໍ່ເສີມຂະຫຍາຍ ເຂົາເອີ້ນວ່າຕໍ່ຍອດບັ້ນດຳເນີນຊີວິດການເມືອງຫັ້ນ ໃຫ້ມັນເປັນໝາກເປັນຜົນຕົວຈິງ ເປັນຮູບປະທຳ. ສະນັ້ນໂອກາດນີ້ຂ້າພະເຈົ້າຈຶ່ງໄດ້ຢາກເວົ້ານຳພວກສາຍແນວນີ້. ພາຍຫຼັງສຳເລັດບັ້ນດຳເນີນຊີວິດການເມືອງແລ້ວ, ຄະນະຮັບຜິດຊອບບັ້ນດຳເນີນຊີວິດການເມືອງກໍໄດ້ລາຍງານຕໍ່ກົມການເມືອງສູນກາງພັກ. ກົມການເມືອງພາກັນຕີລາຄາວ່າ ພວກເຮົາມີຜົນສຳເລັດໃນເບື້ອງຕົ້ນ. ເບື້ອງຕົ້ນຫັ້ນໝາຍຄວາມວ່າພວກເຮົາສາມາດເຫັນໄດ້ຈຸດອ່ອນ, ຂໍ້ຄົງຄ້າງ, ຂໍ້ຂາດຕົກບົກຜ່ອງຂອງແຕ່ລະບ່ອນ, ຂອງແຕ່ລະສະຫາຍ, ສູນກາງ, ກົມການເມືອງ, ຄະນະເລຂາ, ເຫັນໝົດ. ອັນນີ້ແມ່ນເບື້ອງຕົ້ນ, ເຫັນ, ເວົ້າກັນໄດ້, ຕຳໜິກັນໄດ້. ຫຼັງຈາກດຳເນີນຊີວິດການເມືອງອັນນັ້ນແລ້ວ, ແລ້ວພວກເຮົາບັນດາສະຫາຍກົມການເມືອງກໍດຳເນີນຊີວິດການເມືອງກັນອີກ, ກໍເຫັນ, ກໍຕຳໜິກັນອີກ, ກໍຍອມຮັບນຳກັນວ່າແມ່ນອັນນີ້ ແນວນັ້ນໃດ໋, ຕົກລົງກັນແນວນັ້ນໃດ໋ພວກເຮົາ. ແຕ່ວ່າອັນຕໍ່ໄປນີ້ແມ່ນຫຍັງ? ຕ້ອງແກ້ສິ່ງເຫຼົ່ານັ້ນໃຫ້ມັນໄດ້, ໃຫ້ເປັນຮູບປະທຳ, ກໍເພື່ອຈະປັບປຸງປົວແປງພັກໃຫ້ມັນປອດໃສເຂັ້ມແຂງໜັກແໜ້ນນີ້. ສະນັ້ນ ທາງຄະນະເລຂາທິການສູນກາງພັກຈຶ່ງມີແຜນລາຍງານຕໍ່ກົມການເມືອງ ແລະ ກົມການເມືອງກໍເຫັນດີວ່າໃຫ້ລົງຊຸກຍູ້ຈັດຕັ້ງປະຕິບັດການຜັນຂະຫຍາຍຜົນສຳເລັດອັນນີ້ໃນທົ່ວປະເທດ ໃຫ້ແຂງແຮງກວ່າເກົ່າ, ໃຫ້ແຂງແຮງ. ການແກ້ໄຂບັນຫາຂອງແຕ່ລະບ່ອນ ແຕ່ລະບ່ອນ ແຕ່ລະບ່ອນ ທີ່ໄດ້ກຳນົດກັນໄວ້ແລ້ວຫັ້ນ. ອັນນີ້ຂໍໃຫ້ຄະນະພັກກະຊວງ, ຄະນະພັກແຂວງ ແລະ ນະຄອນຫຼວງ ໄປເບິ່ງຄືນການຕີລາຄາການດຳເນີນຊີວິດການເມືອງຂອງຕົນໄລຍະທີ່ຜ່ານມາ ແລະ ຈາກມື້ນັ້ນມາຮອດມື້ນີ້ ເຮົາແກ້ໄຂອັນໃດໄດ້ແລ້ວ? ຄັນເຮົາແລ້ວແລ້ວ ແລ້ວເສີຍໝັ່ງ ບັນຫາມັນກໍຄືເກົ່າ. ສະນັ້ນການຜັນຂະຫຍາຍນີ້ແມ່ນຢາກໃຫ້ເຮັດແນວນັ້ນເນາະ, ຢາກໃຫ້ທຸກອົງຄະນະພັກ. ແຕ່ວ່າຍ້ອນຄວາມເປັນຫ່ວງເປັນໃຍຂອງກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ, ເພິ່ນໄດ້ຊີ້ນຳໃຫ້ຄະນະຮັບຜິດຊອບນີ້ລົງເລິກ 11 ພາກສ່ວນ. ອັນນີ້ພາກສ່ວນທີ່ໄດ້ຮັບອັນນີ້ຮູ້ໝົດແລ້ວ ຕາມຂ້າພະເຈົ້າຄິດໄດ້ 11 ພາກສ່ວນເນາະ. ມີສູນກາງນີ້ຫົກ ມີແຂວງຫ້າ. ຄະນະຮັບຜິດຊອບນີ້ຈະໄດ້ລົງເລິກກັບພວກສະຫາຍ ໄປຜັນຂະຫຍາຍຜົນສຳເລັດບັ້ນດຳເນີນຊີວິດການເມືອງທີ່ຜ່ານມາ. ແຕ່ບໍ່ແມ່ນເຮັດຄືນໃດເນາະ, ຊິເອົາບັນຫາໃຫຍ່ໆຫຼັກໆນີ້ມາເວົ້າກັນ ວ່າເຮົາແກ້ອັນໃດໄດ້ແດ່. ສົມມຸດວ່າກະຊວງອັນນີ້ ບັນຫາຂອງກະຊວງສະຫາຍນີ້ມີ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ແມ່ນເປັນບັນຫາຫຼັກ. ໄດ້ແກ້ອັນໃດແລ້ວແດ່? ພວກສະຫາຍມີແຜນແນວໃດ? ແຜນແກ້ແນວໃດ? ລົງເບິ່ງແນວນັ້ນ ບາດນີ້ເດ້. ບາດນີ້ບັນຫາຫຼັກໆນີ້ມັນຕິດພັນກັບໃຜ? ສະຫາຍໃດ? ຈັກວ່າເຖິງແນວນັ້ນເດ້. ແລະ ຊິຄວນເຮັດໃດກັບບຸກຄະລາກອນ? ອັນນີ້ກໍຂໍໃຫ້ເຂົ້າໃຈໄດ໋ ພວກສະຫາຍ ຕ້ອງໄດ້ຕັດສິນໃຈໄດ໋ ນຳກັນໄດ໋. ຄັນເຮົາບໍ່ເຮັດແນວນີ້ ບໍ່ຕັດສິນໃຈແນວນີ້ ກໍແກ້ບັນຫາບໍ່ໄດ້ຈັກເທື່ອ. ຍ້ອນແນວນັ້ນ ບາດກ້າວເຮັດ ໄດ້ແມ່ນວ່າ ທາງຄະນະຮັບຜິດຊອບນີ້ຈະສົ່ງໜ່ວຍງານຊ່ອຍວຽກລົງໄປສົມທົບກັບຄະນະພັກພວກສະຫາຍ ເບິ່ງຄືນບັນຫາຫຼັກໆທີ່ໄດ້ຍົກຂຶ້ນໃນບັ້ນດຳເນີນຊີວິດການເມືອງ ແລ້ວເບິ່ງຄືນອີກວ່າພວກສະຫາຍໄດ້ແກ້ໄຂອັນໃດມາແລ້ວ ແລ້ວຍັງອັນໃດ ແລ້ວມາເວົ້າກັນ. ສະນັ້ນ ຂໍໃຫ້ບັນດາສະຫາຍ ຄະນະນຳຂອງກະຊວງທີ່ຖືກເປົ້າໝາຍໃນເບື້ອງຕົ້ນນີ້ ແມ່ນເບິ່ງຄືນ ຂຽນສະຫຼຸບຄືນຂອງຕົວເອງ ນັບແຕ່ມື້ນັ້ນມາຮອດນີ້. ແລ້ວກົມການເມືອງຜູ້ທີ່ໄດ້ຮັບມອບໝາຍລົງໄປຮ່ວມກັບພວກສະຫາຍ ຈະເຈາະຈີມ ກ່າວໄປເຖິງກຳນົດນຳກັນວິທີການແກ້ໄຂຕົວຈິງ ຄາດໝາຍແກ້ໄຂຕົວຈິງ. ສະນັ້ນ ຂໍໃຫ້ເຂົ້າໃຈເປັນເອກະພາບແນວນັ້ນ. ພາກສ່ວນເປົ້າໝາຍຫັ້ນໃຫ້ເຮັດນັ້ນ ອັນທົ່ວໄປກໍຕ້ອງສືບຕໍ່ເຮັດແນວນັ້ນ. ຄັນຖ້າພວກເຮົາບໍ່ເຮັດແນວນີ້ ບໍ່ມີວິທີໃດອື່ນ. ສະນັ້ນຈຶ່ງຂໍເນັ້ນຕື່ມນຳບັນດາສະຫາຍແນວນັ້ນແຫຼະ ຜັນຂະຫຍາຍຈາກຈິດໃຈເນື້ອໃນຂອງປະຊຸມຄັ້ງນີ້ ແມ່ນສືບຕໍ່ຜັນຂະຫຍາຍຜົນສຳເລັດຂອງບັ້ນດຳເນີນຊີວິດການເມືອງ. ຂ້າພະເຈົ້າຢາກມີຄຳເຫັນເນັ້ນຕື່ມເປັນແນວນັ້ນ.